ນີ້ແຫຼະ ໂຕອ່ອນນີ້ ໂຕໃຫຍ່ເລີຍ. ເອົາ ພີ່ນ້ອງ ໄດ້ໄກ່ປ່າອີກແລ້ວ ນີ້ ໄດ້ໄກ່ປ່າອີກໂຕໜຶ່ງນີ້ ນີ້. ກາບທັກທາຍສະບາຍດີ ແລ້ວກະສະຫວັດດີທຸກຄົນທີ່ເຂົ້າມາຊົມຄລິບຂອງບ່າວດວງ. ສຳລັບມື້ນີ້ແມ່ນບ່າວດວງຊິໄປຢາມແຫ້ວອີກເທື່ອໜຶ່ງເນາະພີ່ນ້ອງ. ມີແຕ່ໃຫ້ທຸກຄົນກຽມມາລຸ້ນນຳກັນວ່າຈະມີສັດຖືກຫຼືບໍ່. ເອົາ ມີແຕ່ໃຫ້ທຸກຄົນນີ້ກຽມໄປຮັບຊົມຄລິບຍາວໆກັນເລີຍນີ້. ຕອນນີ້ກະບໍ່ທັນໄດ້ມີຫຍັງຖືກເນາະພີ່ນ້ອງ, ມີແຕ່ເຮົາຊິຢາມອີກ ຊິຢາມໄປອີກ ນີ້. ແຕ່ມັນລັ່ນຊື່ໆ ນີ້ ດຽວເຮົາຊິແປງເລີຍ ຈະໄດ້ມັນລັ່ນ. ມາແລ້ວພີ່ນ້ອງ ໂອ້ ໄດ້ໂຕອ່ອນນີ້ ນີ້ ໂຕບັກໃຫຍ່ເລີຍ ນີ້ ໄດ້ໂຕອ່ອນແລ້ວພີ່ນ້ອງ. ປາ ນີ້ແຫຼະ ໂຕອ່ອນນີ້ ໂຕໃຫຍ່ເລີຍ ບ່າວດວງໄດ້ແລ້ວ ນີ້ ໄດ້ໂຕໜຶ່ງແລ້ວພີ່ນ້ອງ. ນີ້ ໄດ້ໂຕໃຫຍ່ເລີຍ ໂຕແມ່ນີ້ ຄັກໆໆໆ ນີ້ ນີ້ ແຕ່ເຮົາຊິຍັດໃສ່ກະທົງເລີຍ. ກະເຮົາໃສ່ໂຕນີ້ຄືນ ໃສ່ຄືນບໍ່ໄດ້ລະ ມັນຫັກນີ້ ມັນກັດນີ້ ໃສ່ຄືນບໍ່ໄດ້. ແຕ່ເຮົາໄປຮອບໜ້ານີ້ ເຮົາຊິໃສ່ໃໝ່ ມື້ນີ້. ເອົາ ໂຕນີ້ມີແຕ່ເຮົາຊິປະແບບນີ້ແຫຼະ ມີແຕ່ເຮົາຊິໄປຢາມຕໍ່ອີກ. ຫຼັງຈາກທີ່ເຮົາຢາມສຸດເບື້ອງນີ້ແລ້ວ ເຮົາໄດ້ອ່ອນໂຕໜຶ່ງ ມີແຕ່ເຮົາຊິໄປຢາມເບື້ອງຫັ້ນຕໍ່ອີກ. ແຕ່ໃຫ້ທຸກຄົນກຽມມາລຸ້ນນຳກັນອີກ ວ່າຈະມີໂຕອ່ອນຖືກ ຫຼືວ່າໂຕໜູຖືກຫຼືບໍ່. ມີແຕ່ກຽມມາລຸ້ນນຳກັນເລີຍ. ເອົາ ພີ່ນ້ອງ ໄດ້ໄກ່ປ່າອີກແລ້ວ ນີ້ ໄດ້ໄກ່ປ່າອີກໂຕໜຶ່ງນີ້ ນີ້ ໂອ້ ໝານໆ ມື້ນີ້ໄດ້ອີກສອງແຕ້ມແລ້ວພີ່ນ້ອງ. ໄດ້ໄກ່ປ່າລະ ໂຕບໍ່ໃຫຍ່ນີ້ ໂຕແມ່ນີ້ ໂຕບໍ່ໃຫຍ່. ນີ້ ໄດ້ລະ. ໂອ້ ໂຕບໍ່ໃຫຍ່ປານໃດໂຕນີ້ນີ້ ແຕ່ເຮົາຊິຍັດໃສ່ກະທົງເລີຍ. ໂຕນີ້ເຮົາກໍໄດ້ສອງແຕ້ມແລ້ວ ໂຕອ້ນກັບໂຕໄກ່ປ່ານີ້ແຫຼະ ນີ້ ແຕ່ເຮົາຊິໃສ່ຄືນ ແລ້ວກໍເຮົາຊິໄປຢາມຕໍ່ອີກ. ນີ້ ໂຕນີ້ມັນລັ່ນຊື່ໆນີ້ ຄິດວ່າມີໂຕໜູຖືກນີ້ ຍ່າງມາເມື່ອກີ້ນີ້ດີໃຈ ຄິດວ່າໂຕໜູແຫຼະຖືກ ທີ່ຈິງມັນລັ່ນຊື່ໆ ແຕ່ເຮົາຊິໃສ່ໃໝ່ແຫຼະ. ນີ້ກໍມາຮອດໄຮ່ຄືເກົ່າເລີຍພີ່ນ້ອງ ແຕ່ເຮົາຊິພັກຜ່ອນຢູ່ນີ້ຄາວໜຶ່ງ ແລ້ວເຮົາຊິໄປຢາມຕໍ່ອີກ. ນີ້ ໂອ້ ລົມພັດນີ້ເຢັນເດ້ນີ້. ຖ້າເຮົາຊິພັກຜ່ອນຢູ່ນີ້ນີ້ຄາວໜຶ່ງນີ້ ຈັກໜ່ອຍຊິລົງໄປຢາມຕໍ່ອີກ. ແຕ່ໃຫ້ທຸກຄົນກຽມມາລຸ້ນນຳກັນອີກ ວ່າຈະມີສັດຖືກຫຼືບໍ່. ແຕ່ບ່ອນທີ່ເຮົາຊິໄປຢາມຫັ້ນ ກໍບໍ່ຄ່ອຍໄດ້ມີສັດຖືກປານໃດນີ້ ແຕ່ສຳລັບມື້ນີ້ນີ້ ໃຫ້ທຸກຄົນມາລຸ້ນນຳກັນວ່າຈະມີໜູຖືກຫຼືບໍ່ນີ້. ເອົາ ແຕ່ບ່າວດວງຊິໄປຢາມຕໍ່ອີກ ຕອນນີ້ເຮົາກໍພັກຜ່ອນປະມານໄດ້ 20 ປາຍນາທີແລ້ວ ເຮົາຊິໄປຢາມຕໍ່ອີກ. ນີ້ແຫຼະ ທາງທີ່ສັດໄປນີ້ ນີ້ ແຕ່ພຸ້ນນີ້ມັນມານີ້ ຄັນເຮົາໄປໃສ່ກັບບ່ອນນີ້ນີ້ ໜູຈະຖືກແນ່ນອນນີ້. ຕອນນີ້ເຮົາກໍຢາມຈົນສຸດແລ້ວ ມີແຕ່ເຮົາຊິກຽມກັບ ຫຼືວ່າເມືອບ້ານນີ້ແຫຼະ. ແຕ່ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວດວງແຕ່ຕົ້ນຈົນຈົບ. ຖ້າຜູ້ໃດທີ່ມັກຄລິບຫາກິນຂອງບ່າວດວງ ກໍຢ່າລືມກົດໄລ ຫຼື ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.